ອ້າວ ທຸກຄົນ ມາຕໍ່ເນາະ ເລື່ອງທີ່ເປັນປະເດັນທາງດ້ານແມ່ຄ້າຄົນລາວເນາະ ທີ່ໄປໂກງເງິນນັກທ່ອງທ່ຽວໄທ ຫຼື ໜຸ່ມໄທທີ່ມາທ່ຽວລາວເນາະ ຢູ່ໃນຊ່ອງຕາອູ. ກໍຄືຍັງບໍ່ແລ້ວບໍ່ສິ້ນ ກໍຄືທາງແມ່ຄ້າກໍໄດ້ອອກມາຊີ້ແຈງກ່ຽວກັບເລື່ອງທີ່ມັນເກີດຂຶ້ນເນາະ ໃຫ້ຄວາມຄິດຄວາມເຫັນກັນຫຼາຍໆຢ່າງເນາະ ແລ້ວກໍແຕ່ທາງໜຸ່ມໄທກໍຍັງໄດ້ອອກມາໂຕ້ແຍ້ງ ແລ້ວກໍຕອບໂຕ້ເນາະ. ດຽວເຮົາໄປເບິ່ງຄລິບນຳກັນກ່ອນ ແລ້ວເຮົາຈຶ່ງມາສະຫຼຸບນຳກັນວ່າມັນເປັນແນວໃດແທ້ເນາະ ທີ່ໄປທີ່ມາຂອງມັນ. มันจะมีประเด็นที่เขาพูดอย่างหนึ่งคือ ผมเรียกสาวใช่ไหม ผมเรียกจริง แต่นะครับ ฟังนะ มา ไปคุยงานเพิ่งเสร็จนะ พอดีลูกน้องส่งคลิปมาให้ดู ก็ขอมาแย้งนิดนึงนะครับ ก็เห็นฝั่งแม่ค้าออกมาชี้แจงนะครับ ก็มีทั้งถูกนะ มีถูก มีถูก แล้วก็ไม่ถูกก็มี แต่ผมจะขอชี้แจงไปทีละประเด็นนะ ผมจะแยกออกมาเป็นทั้งหมดสามคลิปนะครับ เพราะว่าถ้าผมเล่าทั้งหมดรวมกันในคลิปเดียวอ่ะ เดี๋ยวจะมีกลุ่มคนที่ฟังไม่จบแล้วก็ตีความไปต่างๆนานานะ เอาให้ชัดเจนเลยแล้วกัน ย้ำนะครับว่าชี้แจงอธิบายแบบละเอียด อ่ะ ฟังประเด็นที่หนึ่ง ประเด็นที่หนึ่งนะครับ ผมถามราคา ตอนแรกคุยกันขวดละ 100 ขวดละ 100 เนาะ ผมก็เลยขอต่อรองเหลือขวดละ 80 บาท อ่ะ โอเค ขวดละ 80 บาท ก็เข้าไปนั่งกิน จุดประสงค์ที่ตัดสินใจเข้าไปก็เป็นตามคลิปเลยนะครับ ก็คืออยากกินของป่า แล้วก็อยากกินแค่เบียร์ลาวนะฮะ ทีเนี้ย ตอนที่ไปนั่งอ่ะ มันจะมีประเด็นที่เขาพูดอย่างหนึ่งคือ ผมเรียกสาวใช่ไหม ผมเรียกจริง แต่นะครับ ฟังนะ แม่ค้าคนนั้นอ่ะ เขาบอกว่าเขามีหลานขายเบียร์เหมือนกัน แต่ร้านน้องอ่ะไม่มีลูกค้า ช่วยอุดหนุนหน่อย ໃຊ່ ຮ້ານເຂົາເຈົ້າ ນີ້ເດ້ ໂອ້ ອັນນີ້ໝາຍເຖິງວ່າຄົນລະຮ້ານກັນນະ ອັນເນີ້ຍອີກຮ້ານໜຶ່ງ ນ້ອງມັນຢູ່ອີກຮ້ານໜຶ່ງ ຢາກໃຫ້ຊ່ວຍອຸດໜູນໜ່ອຍ ກໍຄືຖ້ານ້ອງມັນມານັ່ງ ມັນກໍຈະໄດ້ຂາຍເບຍ ທາງນີ້ກໍໂອເຄ ຕົກລົງ ຊ່ວຍ ເພາະວ່າເຫັນວ່າມັນງຽບມາກໆ ເຂົ້າໃຈໄໝ ໄອ້ຊອຍສຳພະເວສີອະ ທີ່ຜົມໄປອະ ມັນງຽບມາກ ງຽບຈິງໆ ແລ້ວຜົມອະ ດ້ວຍຄວາມທີ່ແບບໄປທ່ຽວລາວບ່ອຍ ເວລາຜົມໄປ ຜົມກໍຈະຣີວິວຮ້ານນັ້ນຮ້ານນີ້ ເພື່ອຊ່ວຍກະຕຸ້ນເສດຖະກິດ ຢາກໃຫ້ຄົນທີ່ມາທ່ຽວອະ ມາຮ້ານນີ້ ອະໄລຢ່າງເงี้ຍ ຜົມກໍຊວນມານັ່ງ ເພາະວ່າຢາກຈະຊ່ວຍອຸດໜູນ ພໍທີເນີ້ຍ ມານັ່ງປຸບ ກິນປັບ ໃນຖະແຫຼງການນະຄັບ ດຽວຂຶ້ນຖະແຫຼງການຂອງທາງແມ່ຄ້ານະຄັບ ນີ້ ຕົງນີ້ເລີຍ ດຽວຂໍພູດໜ່ອຍນະຄັບ ບາງຄົນອາດຈະສົງໄສນະວ່າທຳໄມເຖິງອ່ານລາວໄດ້ ເຂົ້າໃຈເຫລອພາສາລາວເນີ້ຍ ເຂົ້າໃຈນະຄັບ ອ່ານໄດ້ ເພາະວ່າຜົມໄປທ່ຽວລາວນີ້ກໍຈະເຂົ້າປີທີ 3 ປີທີ 4 ແລ້ວນະ ແລ້ວກໍອີກຢ່າງໜຶ່ງ ຜົມມີເພື່ອນຢູ່ປະເທດລາວເຍີະມາກໆນະຮະ ເນີ້ຍ ຈະບອກວ່າ ຮ້ານນ້ອງລ່າເນີ້ຍ ນ້ອງລ່າເນີ້ຍຄືຄົນທີ່ຜົມຊວນມານັ່ງ ອີກຮ້ານໜຶ່ງນີ້ ຫຼານລາວນັ້ນແຫຼະ ທີ່ວ່າໃຫ້ອຸດໜູນຊ່ອຍ ມານັ່ງ ເພາະວ່າຢາກອຸດໜູນຊ່ອຍ ຮ້ານນ້ອງລ່ານີ້ແຫຼະນະ ຮ້ານນ້ອງລ່ານີ້ແຫຼະ ເບຍ 10 ຂວດ ນີ້ ຢຸດພາບໃຫ້ດູ ລັງເບຍລັງເນີ້ຍເປັນຂອງນ້ອງລ່າຄັບ ເປັນຂອງຮ້ານນ້ອງລ່າ ແລະໃນຄລິບຜົມບອກດ້ວຍນະ ຜົມມີຄລິບດ້ວຍນະ ຂອງເຈົ້ານີ້ເຊັກບິນອອກມາ 1300 ບໍ່ເປັນຫຍັງ ດຽວອ້າຍຈ່າຍໃຫ້. ອັນນີ້ກໍມີແຕ່ 1300. ເຈົ້າຢາກ 1300 ໂອເຄຢູ່ ເຈົ້າ 1300 ນີ້ຄືຢູ່ນີ້ ແຕ່ວ່າມັນຕິດຢ່າງໜຶ່ງ ບິນນ້ອງຫຼ້ານີ້ ນ້ຳແຂງ ຂ້ອຍວ່າບໍ່ເອົາ ເພາະວ່າຂ້ອຍເໝົາຮ້ານນີ້ໄວ້ແລ້ວນີ້ ສອບໜຶ່ງ ເຈົ້າຄິດເບິ່ງນ້ຳແຂງສອບໜຶ່ງນີ້ ກິນກັບເບຍນີ້ ກິນໄດ້ຈັກຂວດເອົາ ຕອນນັ້ນຜົມກໍໄມ່ໄດ້ທ້ວງຕິງນະ ເພາະວ່າອະໄລ ເພາະວ່າຜົມຢາກຊ່ວຍໄງ ຢາກອຸດໜູນ ຜົມຮູ້ຢູ່ແລ້ວວ່າເຂົາຍັດຢຽດມາໃຫ້ຜົມອະ ແລ້ວກໍໄມ່ໄດ້ຍັດຢຽດເປັນຖັງນະ ຍັດຢຽດເປັນສອບເລີຍນະ ຍາມເຮົາໄປກິນຢູ່ຮ້ານເນາະ ມັນຊິມີຖັງຄຸໜ້ອຍໆເນາະ ຄັນເປັນຖັງສອງຖັງນີ້ພໍວ່າເດ້ ອັນນີ້ເປັນສອບ ຂະໜາດເປັນສອບຂ້ອຍຍັງບໍ່ວ່າແລ້ວເອົາ ແລະອີກຢ່າງໜຶ່ງທີ່ຜົມໄມ່ເຂົ້າໃຈນະ ແລ້ວຜົມກໍເຊື່ອວ່າຫຼາຍໆຄົນກໍໄມ່ເຂົ້າໃຈເໝືອນຜົມແນ່ນອນ ນີ້ໆ ຄືຮ້ານນີ້ແຫຼະ ເຫັນໄໝເນີ້ຍ ຕົງເສັ້ນສີແດງນີ້ ນີ້ຮ້ານນັ້ນນີ້ແຫຼະ ຂ້ອຍເໝົາໄວ້ສອບໜຶ່ງ ກໍຄືຮ້ານທີ່ຜົມນັ່ງກິນນັ້ນແຫຼະ ຜົມເໝົາຕັ້ງແຕ່ເຂົ້າຮ້ານໄວ້ລະສອບໜຶ່ງ ແຕ່ມັນຄືນເງິນມານີ້ກາຍເປັນສອງສອບ ເຈົ້າຄິດເບິ່ງນ້ຳແຂງສອບໜຶ່ງກິນກັບເບຍໄດ້ຫຼາຍປານໃດເອົາ ແລ້ວທັງນ້ຳແຂງກໍຕັ້ງຢູ່ໃນຮົ່ມພ້ອມ ບໍ່ໄດ້ໄປຕັ້ງຕາກແດດໃຫ້ມັນລະລາຍຖິ້ມ ເຫັນໄໝ ຢ່າງປະເດັນນ້ອງລ່າເນີ້ຍ ມາເລັກໆນ້ອຍໆເນີ້ຍ ຜົມຮູ້ວ່າໂກງນະ ແຕ່ຜົມໄມ່ພູດ ຜົມໄມ່ຖ່າຍເຂົາລົງດ້ວຍ ໄມ່ມີໜ້າເຂົາ ກໍໜ້າຈະເຂົ້າໃຈແລ້ວນະຄັບ ວ່າປະເດັນທີ່ຮຽກເດັກມາເນີ້ຍ ຮຽກຍັງໄງ ກໍຄືຢາກຊ່ວຍ ຢາກອຸດໜູນ ແຟນຜົມກໍຢືນຄຸຍຢືນເຄຍຢູ່ນັ້ນນະ ແລ້ວຂ້ອຍກໍບໍ່ໄດ້ຈົກ ຄືຜົມໂອເຄເວີຍທີ່ຜົມນັ່ງກິນຮ້ານນີ້ ແລ້ວກໍໂອເຄທີ່ບອກນ້ອງທີ່ຢູ່ອີກຮ້ານໜຶ່ງອະ ໄອ້ຫຼານແກ ນ້ອງລ່າເນີ້ຍ ມານັ່ງດ້ວຍ ກໍເປັນສອງຮ້ານ ແຕ່ວ່າ ເຫັນໄໝ ເຂົາບອກເອງນະ ມີສີ່ຮ້ານ ມາແຕ່ໃສ ມາແຕ່ໃສ ເຈົ້າເຂົ້າໃຈບໍ່ພີ່ນ້ອງ ມາແຕ່ໃສ ຂ້ອຍກໍນັ່ງກິນຢູ່ຮ້ານນີ້ ແລະຕອນເຊັກບິນອອກມາ ສີ່ຮ້ານທຸກຄົນ ໝາຍເຖິງວ່າສີ່ຮ້ານຄ້ານະ ໃນບິນດຽວອະ ນີ້ກໍເປັນແຟນຜົມນະຄັບ ທີ່ພະຍາຍາມໄກ່ເກ່ຍ ແຕ່ມັນຫຼາຍຮ້ານ ເຈົ້ານີ້ກໍວ່າເທົ່ານັ້ນ ເຈົ້ານີ້ກໍວ່າເທົ່ານີ້ ມັນບໍ່ຄວນ ພີ່ຄົນນີ້ໄປເອົາຮ້ານນີ້ ພີ່ຄົນນີ້ ໄມ່ ອັນດັບແລກນະ ເຈົ້າໄມ່ຄວນມານັ່ງມົ້ວຢູ່ຮ້ານນີ້ຕັ້ງແຕ່ແລກແລ້ວນີ້. ມາຍັງໄງອະ ກໍຄືຮ້ານເນີ້ຍ ຄຸນກໍຕ້ອງຂາຍຂອງຮ້ານຄຸນຊິ ຄຸນຈະໄປດຶງຮ້ານນັ້ນຮ້ານນີ້ມາທຳເພື່ອ ແລ້ວກໍມາຄິດຕັງລວມກັນ ມັນໄມ່ໄດ້ ຄຸນບໍລິຫານຈັດການຍັງໄງອະ ໃຊ່ໄໝລະ ມັນເປັນຄວາມຜິດຂອງຜົມເຫລອ ແລ້ວຖ້າເປັນນັກທ່ອງທ່ຽວຫຼືລູກຄ້າຄົນອື່ນມາ ຄຸນກໍຈະທຳແບບນີ້ເຫລອ ໄປດຶງຂອງຮ້ານນັ້ນຮ້ານນີ້ມາ ແລ້ວກໍມົວໆລວມບິນກັນ ຈ່າຍ. ລູກຄ້າບໍ່ຮູ້ ບາງຄົນນີ້ ເອົ້າ ເມົານະ ບາງຄົນ ຈ່າຍກໍຈ່າຍ ຈັ່ງຊີ້ບໍ? ບໍ່ໄດ້. ไม่ใช่ว่าผมไม่มีเงินจ่ายนะ ผมเข้ามาเนี่ย เบียร์ขวดละ 100 เนี่ย ผมก็กินได้ แล้วผมก็จ่ายไปแล้วด้วย 8,000 น่ะ แล้วก็ประเด็นที่สองนะครับ ປາເສັ້ນ ຜ້າເຢັນ ອິຈິຕັນ ສາມຢ່າງນີ້ รอฟังคลิปต่อไป. ອັນນີ້ກໍຄືເປັນເຫດການທີ່ອອກມາໂຕ້ແຍ້ງເນາະ ກ່ຽວກັບເລື່ອງຂອງທາງຮ້ານຄ້າອອກມາເວົ້າຫັ້ນເນາະ ກໍຄືທາງປະເດັນຂອງໜຸ່ມໄທ ຫຼືວ່ານັກທ່ອງທ່ຽວໄທ ກໍອອກມາຊີ້ແຈງໃນດ້ານນີ້ເນາະ ກໍຄືລາວວ່າຫັ້ນແຫຼະ ຢາກອຸດໜູນເນາະ ຊ່ວຍອຸດໜູນ ກໍຄືເຫັນມັນງຽບຫັ້ນນະ ບັງເອີນຖ້າທາງແມ່ຄ້າພັດຢາກສວຍໂອກາດ ເອົາໃນເວລາທີ່ເຂົາຢາກຊ່ວຍເຫຼືອ ຫຼືວ່າເຂົາມີນ້ຳໃຈຢາກອຸດໜູນຫັ້ນນະ ກໍຄືສວຍໂອກາດຂຶ້ນລາຄາເນາະ ກໍຄືລາຄາສິນຄ້ານະ ມັນບໍ່ໄດ້ມີຢູ່ໃນເມນູເນາະ ມັນບໍ່ໄດ້ມີຕາມປ້າຍນະເນາະ ຄືສາມາດເວົ້າເອົາໃນປາກນະ ຂຽນເອົາໃນປາກນີ້ແຫຼະເນາະ. ສະນັ້ນຈຶ່ງເຮັດໃຫ້ນັກທ່ອງທ່ຽວໄທ ຫຼືໜຸ່ມໄທຄົນນີ້ເນາະ ບໍ່ພໍໃຈໃນເລື່ອງການເອົາຮ້ານອື່ນເຂົ້າມາ ຫຼືວ່າຮ້ານໃນຂ້າງຫັ້ນນະເນາະ ເອົາເຂົ້າມາຂາຍສິນຄ້າຫັ້ນນະເນາະ ໂດຍທີ່ບໍ່ໄດ້ຮູ້ເລື່ອງຮູ້ລາວຫຍັງ ຢູ່ໆກໍດຶງເຂົ້າມາກິນແມ່ນບໍ່ ໃນຮ້ານໂຕເອງຫັ້ນນະ ມັນມີສອງຮ້ານ ສາມຮ້ານ ສີ່ຮ້ານພຸ້ນ ທີ່ລາວວ່າຫັ້ນເນາະ ກໍຄືເອົາເຂົ້າມາ ຢາກເອົາເຄື່ອງໂຕໃດເຂົ້າມາຂາຍ ກໍເອົາໄປຈັບເອົາມາກິນໂລດແມ່ນນະ. ສຸດທ້າຍມາໄລ່ເງິນແມ່ນບໍ່ ມາໄລ່ເງິນນຳລາວເນາະ ກໍຄືໃນລາຄາ 8,000 ບາດນະ ມັນກໍມີຫຼາຍຢ່າງເນາະ ເປັນເບຍ ເປັນອີ່ຫຍັງ ເປັນນ້ຳຊາ ແລ້ວກໍມີອີ່ຫຍັງອີກ ຫຼາຍໆຢ່າງເນາະ ທີ່ລາວເວົ້າມາເນາະ ກໍຄືທຸກໆຮ້ານຫັ້ນນະເນາະ ກໍຄືສາມຮ້ານ ສີ່ຮ້ານຫັ້ນນະ ສາມາດໄລ່ເງິນນຳລາວ ລວມນຳລາວເລີຍ ກໍຄືໂຕນີ້ລະ ລາວບໍ່ພໍໃຈ ກໍຄືອຸດສ່າລາວກໍຢາກຊ່ວຍເຫຼືອວ່າຊັ້ນຊະເນາະ ກໍເລີຍທາງແມ່ຄ້າເນາະ ອອກມາຊີ້ແຈງ ກໍບໍ່ໄດ້ມີຄຳຂໍໂທດທາງໜຸ່ມໄທເລີຍ ຫຼືວ່າແນວໃດເນາະ. ສະນັ້ນຂ້ອຍຂໍໂທດແທນກໍໄດ້ເດີ ຂໍໂທດແທນຄົນລາວ ຂ້ອຍເປັນຄົນລາວ ຂ້ອຍຂໍໂທດລາວແທນລາວກໍໄດ້ເດີ ພີ່ນ້ອງຄົນໄທ ຂ້ອຍຂໍໂທດແທນລາວເລີຍ ກັບສິ່ງທີ່ມັນເກີດຂຶ້ນນີ້ນະ ທີ່ເຈີເຫດການແບບນີ້ນະ ຕໍ່ໄປຖ້າມາທ່ຽວລາວ ຫຼືວ່າຈະຊິບໍ່ມາແລ້ວກໍຕາມເນາະ ອັນນີ້ເນາະ ກໍຂໍເຕືອນນັກທ່ອງທ່ຽວທຸກຄົນທີ່ຢູ່ຕ່າງປະເທດນະ ທີ່ຈະມາທ່ຽວລາວນະ ໃຫ້ມັນເປັນບົດຮຽນສຳລັບຕົວເອງເນາະ. ບັນຫາມັນຢູ່ທີ່ເຮົາເນາະ ມັນບໍ່ໄດ້ຢູ່ທີ່ບ່ອນອື່ນ. ຖ້າເຮົາບໍ່ໄປກໍ່ມັນ ມັນກໍບໍ່ມີບັນຫາແມ່ນບໍ່? ໃນເມື່ອເຮົາກໍ່ຂຶ້ນມາແລ້ວ ມັນມີບັນຫາແລ້ວ ມັນກໍເປັນແບບນີ້ແຫຼະເນາະ. ຕ່າງຄົນຕ່າງບໍ່ມີຫຼັກຖານ ເວົ້າໄປແນວໃດ ບາງຄົນມັນກໍເຊື່ອ ແລະກໍບໍ່ເຊື່ອເນາະ. ບາງຄົນກໍເວົ້າເຊື່ອທາງດ້ານນີ້ ແລະກໍດ້ານນັ້ນເນາະ ວ່າຈະບໍ່ຮູ້ວ່າເຂົ້າຂ້າງຜູ້ໃດ ອັນນີ້ມັນບໍ່ມີຫຼັກຖານເນາະ. ສະນັ້ນ ທຸກຄົນຕ້ອງເປັນຂອງຕົວເອງ ວ່າຊັ້ນຊະເນາະ. ຕົວະຜູ້ອື່ນຕົວະໄດ້ ຕົວະຕົວເອງຕົວະບໍ່ໄດ້ ຈະເຮັດໃຫ້ສັງຄົມສັບສົນເນາະ. ເລື່ອງນີ້ນະ ເຮົາຕ້ອງແກ້ໄຂຕົວເຮົາເອງ ບໍ່ຕ້ອງໄປແກ້ໄຂຜູ້ອື່ນເດີ ເລື່ອງນີ້. ມັນຮູ້ຢູ່ແກ່ໃຈດອກ ຜູ້ໃດເຮັດຜິດເຮັດຖືກອັນນີ້ນະ ເພາະວ່າຜູ້ອື່ນມັນບໍ່ແມ່ນເຮົາເນາະ. ໃນຕົວຂອງເຮົານະ ເຮົາຮູ້ຢູ່ວ່າເປັນແນວໃດແນວໃດແມ່ນບໍ່? ສະນັ້ນເຮົາຕ້ອງແກ້ໄຂຕົວເຮົາ ຢ່າໃຫ້ຜູ້ອື່ນມາແກ້ເຮົາເນາະ. ສະນັ້ນ ເລື່ອງແບບນີ້ມັນເກີດຂຶ້ນເລື້ອຍໆຢູ່ທີ່ປະເທດລາວນະ ບໍ່ວ່າຈະເປັນທາງໃດ. ກະບາງຄົນກໍຄອມເມັນວ່າ ແມ່ຄ້າຄົນລາວເນາະ ຢ່າເໝົາລວມເນາະ ຢ່າເໝົາລວມ. ຢູ່ລາວມັນກໍມີຄົນດີແລ້ວກໍບໍ່ດີ ຢູ່ໄທຄືກັນ ຢູ່ໃສຄືກັນ. ຄົນແນວນີ້ນະ ມັນກໍມີທຸກບ່ອນທຸກເຂດແຫຼະ ເລື່ອງແນວນີ້ນະ. ຄົນທີ່ຈິດໃຈໂລບມາກໂລພານະ ຢາກສວຍໂອກາດເອົາຂອງຜູ້ອື່ນນະ ມັນມີທຸກບ່ອນ ແຕ່ວ່າມັນກໍມີບາງຄົນ ມັນກໍບໍ່ໄດ້ເປັນໝົດທຸກຄົນເນາະ. ກໍຢ່າເໝົາລວມ ເວົ້າສະເພາະເຈາະຈົງແລ້ວກໍພໍເນາະ. ຢ່າເໝົາລວມ ມັນຊິລາມປາຍ ມັນບໍ່ດີບໍ່ງາມວ່າຊັ້ນຊະເນາະ. ການທີ່ເຮົາຈະເວົ້າຫຍັງໄປ ໃຫ້ມັນມີຂອບເຂດ ສິ່ງທີ່ເຮົາຈະມາເວົ້າຫັ້ນເນາະ ບໍ່ແມ່ນຊິວ່າລາມປາມໄປທຸກບ່ອນ ມັນບໍ່ຄັກບໍ່ແນ່ເນາະ ມັນຈະເຮັດໃຫ້ເປັນສິ່ງທີ່ບໍ່ສວຍງາມ ຊັ້ນຊະເນາະ. ມັນກໍມີທັງຄົນດີແລະບໍ່ດີຫັ້ນແຫຼະ. ສະນັ້ນຖ້າເຫັນແລ້ວເຮົາກໍຕ້ອງໃຫ້ທາງເຈົ້າໜ້າທີ່ ຫຼືວ່າໜ່ວຍງານໃດລົງກ່ຽວຂ້ອງເນາະ ລົງໄປຈັດການເລີຍເນາະ ເລື່ອງແບບນີ້ເນາະ. ຂໍຝາກທຸກຄົນສ່ຳນີ້.